ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາຢູ່ເຮືອນບ່າວຕູນຄືເກົ່າພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ເອົາສາຍໄຟໃຫ້ອ້າຍແດງພີ່ນ້ອງເນາະ. ອ້າຍແດງເພິ່ນໃຊ້ໃຫ້ໄປເອົາຢູ່ທີ່ບ້ານນ້ອງເດີມ ຕັ້ງແຕ່ມື້ນັ້ນນະພີ່ນ້ອງ. ສາຍໄຟບໍ່ເຈັບມື້ນັ້ນກະ ນີ້ພີ່ນ້ອງ ໜັກເດ້ ເບິ່ງນັ້ນນີ້ພີ່ນ້ອງ. ອ້າຍແດງກໍຈວດຈາດຈວດຈາດຢູ່. ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ອໍ ບໍ່ເຫັນ ມືດຕຶບ. ແມ່ນ ເອົາສາຍໄຟມາໃຫ້ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ເຮີ້ຍ ຄັກໆ ໄວພີ່ນ້ອງ ບໍ່ໄດ້ມາມື້ໜຶ່ງ ພີ້ຮອດນີ້ແຫຼະ. ທາງບ່າວຕູນກໍບໍ່ເຫັນມາພີ່ນ້ອງເອີຍ. ດຽວຈັກໜ້ອຍບ່າວຕູນກໍຊິຍ່າງມາແລ້ວພີ່ນ້ອງ. ຄັກເດ້ ມີເຫຼັກນະ ນີ້ ຂົດເຫຼັກໄວ້ ປາດ ນີ້ ແໜ້ນເລີຍພີ່ນ້ອງເອີຍ. ສຳເລັດ ຝາຊາວ ນີ້ ສູງສ່ຳນີ້. ໂອເຄ ພີ່ນ້ອງ ປະມານນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ລົງສູງ ພໍດີເລີຍພີ່ນ້ອງເອີຍ. ຍັງອີກ ເຕີມອີກບລັອກໜຶ່ງ ຫຼືວ່າພໍແລ້ວສ່ຳນີ້ ບໍ່ໝັ້ນໃຈ ເພາະວ່າທາງເຮືອນຄົວມັນຊິຕ່ຳ ຕ່ຳອີກໜ້ອຍໜຶ່ງ. ສຸດຍອດຫຼາຍ. ທາງນີ້ກໍຈິກຈັກ ຈິກຈັກ ຈິງຈັງ. ສະບາຍດີເດີ ສະບາຍດີ ສະບາຍດີເດີ. ຈິກຈັກ ຈິກຈັກ ບໍ່ປາກບໍ່ຕີງ. ຄືບໍ່ເອົາເພງມາເປີດອ້າຍ? ຈັກໜ້ອຍຊິເປີດເພງ ເນາະ ຖ່າຍຄລິບກັນເນາະ. ແມ່ນ ຖ່າຍຄລິບກ່ອນ. FC ເພິ່ນກ່ອນ. ບໍ່ມີອາລົມປາກ ເມື່ອຍ ມັນຮ້ອນ. ສະບາຍນະ ຕັບ ຕັບ ນະ ມັນມີລະບົບມັນ ງ່າຍໄປເບິດ. ໂອ້ ນາຍແດງກັບພຸ້ນ ແຍກກັນທຳ ແຍກກັນເຮັດ ເປັນເບິດເດ້. ອ້າຍຕຸ້ຍກໍ່ ທາງນີ້ຂົນປູນ ປະສົມປູນ. ບໍ່ເຈັບປີໃດຊິເຮັດເຮືອນ? ຫື? ປີໃດຊິເຮັດເຮືອນ? ຍັງດົນ. ບໍ່ຕູນ ບໍ່ຕູນເຮັດກ່ອນ ໃຫ້ບໍ່ຕູນໄດ້ກ່ອນ. ເອົາແຕ ຊິບໍ່ເຮັດກໍບໍ່ໄດ້ຕິນາງ ມັນບັງບໍ່ຢູ່ແລ້ວ. ແມ່ນ ບໍ່ໄດ້ຍິນໄດ້ແບບນັ້ນ. ເອົ້າ ນີ້ໄປນະ ເອົານະ ໄດ້ແລ້ວນະ. ເອົານະ ຢາກຍິນສຽງນະ. ເອົາ ບາຍນະ. ນີ້ໆ ບີບຕົວນີ້. ແມ່ນໆ ເດ້. ເສັດ ບັດນີ້ໄດ້ເຂົ້າໃໝ່ແລ້ວ ອ້າຍແດງເອີຍ ຊ່າງແດງເອີຍ. ເອົາ ເວົ້າຕູນກັບນ້ອງບອງນີ້ຢາກຟັງເລີຍເດ້. ຟັງເນາະ. ໂດຍ. ບໍ່ໃຫ້ເວົ້າໃດ ເວົ້າຕູນນ້ອງບອງ. ເຂົາບໍ່ໃຫ້ເວົ້າຫວາ? ຢ່າໃຫ້ເວົ້າ ຄັນເວົ້າແລ້ວຕ້ອງເວົ້າເລີຍ. ອໍ ຄັນໄດ້ເຂົ້າເລື່ອງແລ້ວມັນຕ້ອງຕໍ່ໃຫ້ສຸດເນາະ. ແມ່ນ. ບໍ່ສຸດແລ້ວບໍ່ຈົບໂລດໄດ໋. ຈົບເດ້ FC ແຮ່ງຢາກຟັງ. ນ້ອງບອງຫາຍບໍ່ມື້ວານນີ້? ບໍ່ໄດ້ຫາຍຕິ. ເຄີຍເຫັນໜ້ານ້ອງບອງບໍ່? ຮະ? ເຄີຍແລ້ວບໍ່ເຫັນໜ້ານ້ອງບອງ? ເຫັນ ວານນີ້ ວານນີ້ແຫຼະເພິ່ນມາ. ວານນີ້ບໍ່? ເອົາມາໃຫ້ເບິ່ງແດ່ ມາຊົມນະ ເອົາມາໃຫ້ຊົມແດ່. ໂດຍ. ໂອ້ ວ່າງາມເດີ. ງາມເນາະ ຕົວຈິງງາມ. ອະນາຄົດພັນລະຍານຳບ່າວຕູນນີ້ງາມເດີ. ງາມເດ້ນ້ອງບອງ ງາມ ທັງໃຈດີ. ໃຈດີບໍ່? ຄືຊິດີນະ. ດີ. ບ່າວຕູນມັກນີ້ ມີຄົນໃຈດີເບິດນະ. ແມ່ນ ໃຈດີ ນ້ອງມັນໃຈດີ. ເຫິງເຕີບໄດ້ຢູ່ບ້ານນີ້ ມາຫຼິ້ນບ້ານນີ້ ເນາະ. ແມ່ນ. ດົນແລ້ວເດ້ ບ່າວຕູນກໍບໍ່ໄດ້ໄປຫານ້ອງບອງ ເທົ່າໃດທິດ ສອງທິດບໍ່? ຄິດຮອດເດ້ເນາະ. ບໍ່ຕິເພິ່ນດອກ ຄວາມຄິດຮອດ ຜູ້ບ່າວຜູ້ສາວ. ໂອ້ຍ ລາວວ່າກິນເຂົ້າກໍຈົນບໍ່ແຊບ ບໍ່ຕື່ນເນາະ. ມາເລົ່າສູ່ພວກອ້າຍຟັງ. ກິນເຂົ້າບໍ່ແຊບເບິດສອງຕິບ. ກິນເຂົ້າກໍບໍ່ແຊບ ນອນກໍບໍ່ຢາກຫຼັບ ຄິດຫຼາຍອີ່ຫຼີ. ໂອ້ຍ ເຂົາບໍ່ມີໃໝ່ດອກ ເຂົາຄະລຳຊື່ເນາະ. ແມ່ນ. ຮີດຄອງປະເພນີເຮົາຊິໄປອັນນັ້ນກໍບໍ່ໄດ້. ແມ່ນ ຜູ້ໃຫຍ່ພາ. ຄັນເຮົາບໍ່ເຊື່ອ ເຂົາກໍສ່ຳເຮົາເປັນຄົນບໍ່ດີນະ ຖ້າເຮົາບໍ່ເຊື່ອ. ແມ່ນ. ມັນຊິດີຫຼືບໍ່ດີນະ ຕົວຢ່າງວ່າ ເຮົາຕ້ອງໄປນຳຜູ້ໃຫຍ່ ຜູ້ໃຫຍ່ພາໄປແບບໃດ ເຮົາຕ້ອງຢູ່ໃນກອບຫັ້ນນະ. ແມ່ນ. ພານ້ອງບອງໄປຢາມແມ່ຍ່າບໍ່ບາດນີ້? ບ່າວຕູນພາໄປ ບ່າວຕູນຄົນຫຼໍ່ ພາໄປຢາມຍ່າ ໄດ້ສັງຝາກແມ່ຍ່າເຂົາ ບໍ່ມີຫຍັງ ບໍ່ມີຫຍັງກໍໄປຈຸກອກໃຫ້ລາວ. ເຮືອນລູກໃພ້ ຍ່າກໍຖາມບາດນີ້ ແມ່ເພິ່ນຖາມວ່າ ເປັນຈັ່ງໃດ ເຈົ້າເຫັນງາມບໍ່? ອ້າຍກໍວ່າ ຈັກແຕ່ຊຸດບ່າວຕູນດອກຕົວນັ້ນ ເຮົາເບິ່ງກໍງາມຢູ່ແມ່. ແມ່ໄດ້ວ່າແນວໃດ? ແມ່ກໍວ່າງາມເດ້. ແມ່ກໍມັກເດ້. ໄປໃສລະ ເມືອແລ້ວເນາະ? ໃຜ? ບ່າວຕູນເມືອແລ້ວເນາະ? ເດ້ ມາແລ້ວ. ມາແລ້ວບໍ່? ໂດຍ. ກຳລັງມາບໍ່? ແມ່ນ. ເສື້ອແດງ ເສື້ອແດງແທງໃຈ ແທງໃຈນ້ອງບອງ ນະ ນີ້ນະ ຄົນບໍ່ຈິງໃຈ. ຍ່າງ ໂດຍ ສະບາຍດີເດີ ຍ່າງໂກະແກະ ໂກະແກະ. ຄົນຫຼໍ່ຍ່າງແນວໃດ? ນັ່ງເບິ່ງ ນັ່ງເບິ່ງ ນີ້ໆ ໃກ້ໆ ນີ້ ບ່າວຕູນຊິຖ່າຍຮູບຫັ້ນດອກ. ເຮັດຫຼໍ່ໆ ເດີ ຈັກໜ້ອຍບັດຕັ້ງໜ້າປົກແລ້ວບໍ່ຫຼໍ່ອີກ ຕິອີກ. ມີດອກ ເດີ ບ່າວໜຸ່ງບ່າວເຈັບ ເອົາຮູບເຮົາໄປຂຶ້ນໜ້າປົກແບບບໍ່ມີ ຊິເລືອກເອົາຕົວດີໆ ແບບໃດກໍໄດ້ນະ ຕຶບໆໆ ໃສ່ເລີຍ. ເອົາເດີ ເບິ່ງເດີ ໜຶ່ງ ສອງ ເດ້ ຫຼໍ່ຫຼືບໍ່ຫຼໍ່ ເພາະວ່າກ້ອງອັນນີ້ກ້ອງຂ້າຄົນຢູ່ແລ້ວ. ໄອ້ຕຸ້ຍສຸດຫຼໍ່ ຮູ້ສຶກວ່າບໍ່ຫຼໍ່ນະໃນຄລິບ. ເອົາທີ່ສະບາຍໃຈໂລດນະ ພໍ່ແມ່ປັ້ນໃຫ້ສ່ຳນີ້ ບໍ່ຂັດຂ້ອງອີ່ຫຍັງແຫຼະ. ຢ່າໄດ້ເວົ້າ ຢ່າໄດ້ເວົ້າ. ໄອ້ຕົ້ນເດ້ ໄອ້ແດງຄົນດຽວພຸ້ນ ພີ່ນ້ອງເອີຍ ບໍ່ປາກບໍ່ຕີງ. ບອກເພິ່ນແຊັດຫາ ຕອບແດ່. ແຊັດຫາເຮົາບໍ່? ເນາະ ແຊັດຫາເຮົານີ້ແຫຼະ ເພິ່ນຖາມວ່າຢູ່ໃສ ເພາະວ່າເຮົາຖ່າຍຮູບໃຫ້ເຈົ້າ ຮູບເຈົ້າໃຫ້ເພິ່ນເບິ່ງຫັ້ນນະ. ເພິ່ນຊິໄປຫາ ອັນນັ້ນບໍ່? ໃຜ? ນ້ອງດື່ມບໍ່? ນ້ອງດື່ມ ເອົາອີກແລ້ວ. ສະແດງວ່ານີ້ຄລິບເບົາຝົນນີ້ມີແຕ່ນ້ອງເດີມຊ່ວງນີ້ ບໍ່ໄດ້ໄປໃສ ໄປຫາແຕ່ນ້ອງເດີມ. ຖາມວ່າໄປໄດ້ກໍໄປໄດ້ ໄປຢ້ຽມຢາມນ້ອງ. ເພິ່ນມີ ເຂົາເອີ້ນວ່າເຄື່ອງຂອງຈາກຜູ້ໃຫຍ່ຫຍັງຫັ້ນນະ. ອໍ ເຄື່ອງຂອງບໍ່? ແມ່ນ ເຮົາບໍ່ໄປ ເຮົາບໍ່ມີ ຈັກຊິໄປຫານ້ອງຈັ່ງໃດແລ້ວ. ນ້ອງເພິ່ນກໍມີນະ ເວົ້າຄວາມຈິງ. ແມ່ນ ມີຄວາມຊິຊື້ຂອງຝາກຂອງຕ້ອນໃຫ້ນ້ອງເພິ່ນນະນະ ໃຫ້ນ້ອງ ພຽງແຕ່ເຮົາໄປຢາມນະ ໂທບອກໃຫ້ນ້ອງເພິ່ນຖ້າ ມັນກໍຄາວຽກນ້ອງອີກ. ແມ່ນ ນ້ອງເພິ່ນມີວຽກເດ້ ມັນກໍຄາ ແຕ່ຖ້າມີເຄື່ອງເຮົາເສຍໄປໃຫ້ແນ່ເນາະ. ອາໂລ ນ້ອງຢູ່ໃສ? ຖ້າໄດ້ບໍ່ມື້ນີ້ ອາດຊິຖ້າເດີເນາະ. ນ້ອງເພິ່ນຢູ່ປຸບ ເຮົາກໍໄປຫາ ກໍມີແນວໃຫ້ ແມ່ນ. ແມ່ນ ເວົ້າພື້ນຊັ້ນດອກ ໃສ່ໂລດ ສຽງຄົນຫຼໍ່ ມັນດູດຢູ່ ມັນດູດຢູ່. ວ່າເອົາບໍ່ຕູນໃສ່ໃຫ້ອ້າຍເພິ່ນເຮັດວຽກ ໃຫ້ເຕັມ ຈັກໜ້ອຍມັນເປື້ອນ. ແມ່ນບໍ່? ຈັກໜ້ອຍຖືກນ້ຳປູນອີ່ຫຍັງຖືກແຫຼະ ໃຫ້ຄົນດັງເວົ້າແດ່. ໄປທາງໃດວານນີ້ ຄືບໍ່ເຫັນການເຄື່ອນໄຫວ? ເມື່ອວານບໍ່? ແມ່ນ. ບໍ່ມີລົດນະ. ບໍ່ມີລົດ. ໂດຍ. ບ່າວຕູນກໍບໍ່ໄດ້ໄປທາງໃດເມື່ອວານນີ້. ໂດຍ. ມີແຕ່ໄປຫານ້ອງບອງ ແລ້ວກໍພານ້ອງບອງມາເຮືອນ. ນີ້ ມາຢາມຍ່າ ແບບຍາດກັນຂີ່ແລ້ວກໍອາຍເພິ່ນ ນີ້ລົດອາຍ. ຄັນວ່າເສົາອາທິດນີ້ງ່າຍ ລົດຫຼານ. ງ່າຍໄປເບິດ ຕຸ້ຍເຮັດທຸບດິນປອກ ລົກໆໆ. ມັນຄືຫ້ອງນ້ຳນ້ອງລອຍເດ້ ຫ້ອງກໍນີ້. ທີມງານນີ້ ບ່າວຕູນບໍ່ຢາກໃຫ້ຈັບນະ. ອັນນີ້ທີມງານມາຈັບໄດ້ ບໍ່ເປັນຫຍັງ ມາຊ່ອຍແບກຊື່ໆ. ຢ່າ ບໍ່ແມ່ນເປັນຄົນລົງມືເຮັດແບບນີ້. ບໍ່ໃຫ້ເຮັດ. ເຮັດ ກໍຢອກ ເຮັດ ຜູ້ໃດທີ່ແບບວ່າມີແບບ ແນວໃດເມື່ອວານນີ້ໄປຫານ້ອງບອງ? ຮູ້ສຶກດີໃຈ ແລ້ວກະສ່ຳກັບວ່າເຮົາໄດ້ປົດປ່ອຍ ສ່ຳກັບວ່າເຮົາໄດ້ປົດປ່ອຍຫັ້ນນະ. ປົດປ່ອຍຫຍັງ ແນວໃດ? ອໍ ປົດປ່ອຍ ສົມມຸດວ່າເຮົາເກັບຫຍັງ ເຮົາໄດ້ເກັບອີ່ຫຍັງຫັ້ນນະ ເຮົາກໍໄດ້ປົດປ່ອຍ ຈັ່ງຊີ້ແຫຼະ. ມື້ໃດນໍຊິໄດ້ໄປຫາ ມື້ໃດນໍຊິໄດ້ໄປຫາ ບັດໄດ້ໄປຫາ ມັນໂລ່ງອົກໂລ່ງໃຈເລີຍ. ໂດຍ. ຊັ້ນນະ. ເຂົ້າໃຈ ເຂົ້າໃຈຕາມທີ່ບ່າວຕູນອະທິບາຍ ແຕ່ວ່າບໍ່ເຂົ້າໃຈຄວາມຮູ້ສຶກ ເພາະວ່າເຮົາບໍ່ເຄີຍຮັບຄວາມຮູ້ສຶກນັ້ນ. ກໍປະມານນັ້ນ. ອ້າຍຕຸ້ຍນີ້ເຄີຍນະ ເຄີຍມີຮູ້ສຶກແບບນັ້ນ. ອ້າຍຮັກແນ່ ຮູ້ບໍ່ອ້າຍຮັກໃຜ? ນັ້ນນະ ຮັກທີມງານເຮົານີ້ແຫຼະ. ບໍ່ ແມ່ນ ປັບປຶກສາ ທີມງານກໍແມ່ນ ແຕ່ຍັງມີອີກຄົນໜຶ່ງ. ຜູ້ໃດນໍ? ໂອ້ ຕຸ້ຍຢູ່ບ້ານໃດ? ໜອງບົວໄຊ. ນັ້ນລະ ອ້າຍຮັກຜູ້ນັ້ນລະ ຊະນະ. ແມ່ນບໍ່? ອ້າຍຮັກຊະນະ. ເອົາແລ້ວແຕ່ເປົ່າບຸນກິນ ຄັນວ່າເດີ ຕັດສິນ ເປັນຊິຂັດເດີ ຊິຂັດນີ້ ອົງຄະລັກຈານຜ່ານເດ້. ໂອ້ ແມ່ເຮັດສວນບໍ່? ຄົນໃນບ້ານບໍ່? ບ້ານອາລິງ. ອໍ ພີ່ນ້ອງເຂົາຢູ່ນີ້ເດ້. ຂ້ອຍຄົນບ້ານອາລິງ. ແມ່ນບໍ່? ພາສາອາລິງບໍ່ຮູ້. ຄົນບ້ານອາລິງ ແຕ່ວ່າພາສາອາລິງບໍ່ຮູ້. ງຶດ ງຶດ ງຶດເລີຍ. ບໍ່ເຊື່ອໄປຖາມໃນບ້ານກໍໄດ້. ຄົນບ້ານອາລິງ ແຕ່ບໍ່ຮູ້ພາສາບ້ານອາລິງ. ຖາມບ້ານຄຳຕອງກໍໄດ້. ຄົນບ້ານອາລິງ ແຕ່ບໍ່ຮູ້ພາສາອາລິງ. ງ່າຍ ເຮັດຕຸ້ຍເຮັດ ຕຶບໆ ບ່າວຕູນນີ້ກັກໆ ເບື້ອງນີ້ ກັກໆ ເບື້ອງນັ້ນ ເບິດມື້ ແຕກເບິດ ທີມງານນະ. ເອີຍ ຈະໄປທຽບກັບຊ່າງບໍ່ໄດ້. ໃຜ? ນັ້ນແຫຼະຍັງວ່າ. ອາລົມນີ້ເນາະ ສະເພາະວ່າດອກ. ໄອ້ແດງ ໂອ້ຍ ສູ້ຊົນຂະໜາດ ສູ້ໆເດີອ້າຍເດີ. ທັງສູ້ທັງຊົນເລີຍທາງນັ້ນ ສອງລະບົບເລີຍ. ຊົນເລີຍນະ. ດຸດເລີຍ. ຮູ້ວ່າໄອ້ແດງເພິ່ນເມື່ອຍມື້ນີ້ ເມື່ອຍໜັກ ຢາກກວນເດ້ປະຕູນ ແຕ່ຢ່າໂລດ. ນີ້ ມັນຍັງໄອ້ແດງໃສ່ມື້ວານນີ້. ຫື? ມັນຍັງໄອ້ແດງໃສ່ມື້ວານນີ້. ໃສ່ໄປເອົາສາຍໄຟ. ໄດ້ແລ້ວບໍ່? ໄດ້ແລ້ວ. ໝູ່ສອງ. ສາຍໄຟຢູ່ເຮືອນນ້ອງດື່ມບໍ່? ແມ່ນ. ບໍ່ໄດ້ອັບເດດບໍ່ຊັ້ນ ນ້ອງເພິ່ນ? ບໍ່. ມີແຕ່ໄປເອົາສາຍໄຟຊື່. ບ່າວຕູນກໍບໍ່ໄດ້ໄປແລ້ວ ຕັ້ງແຕ່ແລ້ວເຮືອນນ້ອງເພິ່ນ. ກໍບໍ່ໄດ້ໄປຄືກັນ ໄປແຕ່ໄປເອົາສາຍໄຟ ແລ້ວກໍຊິຖ່າຍຄລິບ ແຕ່ວ່າ ແຕ່ວ່າແນວໃດ? ພັກຜ່ອນ. ແຕ່ ຮະ? ຍັງມີແຕ່ເນາະ. ພັກຜ່ອນບໍ່? ມີແຕ່ນີ້ຍັງຊິຕໍ່ອີກ. ເຫັນຢູ່ບໍ່ ໄປໃສມື້ນີ້? ເຫັນຢູ່ຫັ້ນແຫຼະ. ໄປໃສມື້ນີ້? ພັກຜ່ອນ. ພັກຜ່ອນບໍ່? ມື້ວານເດ້? ມື້ວານໄປ. ໄປ. ໂອ້ຍເນາະ ໂອ້ຍ ຢາກຫົວເດ້ເນາະ. ເປັນດີດີເດີ. ຫຼືວ່າຄັນເຮົາອອກໄປຖ້າແຕ່ງຈັກໜ້ອຍນີ້ ຄັນເຮົາບໍ່ຄາດົນ ເຮົາຊື້ຂອງກິນມາກິນນຳກັນກັບທີມງານຊ່າງຢູ່ນີ້. ໄດ້ຄືກັນ. ແລ້ວກໍຖາມອ້າຍຢູ່ ອ້າຍເພິ່ນຢາກກິນຫຍັງ. ແຕ່ລົມແລ້ວກັບໃບແດງວ່າ ອ້າຍຊິກິນຫຍັງ ຄັນອັນນັ້ນ ບາງເທື່ອວ່ານ້ອງກໍມາຊ້າແດ່ນະ ອ້າຍເພິ່ນວ່າຄັນບໍ່ເປັນຫຍັງ ຄັນມາຊ້າກໍມີແຕ່ຊື້ຜັກຖົ່ວມາໃຫ້ອ້າຍໄວ້ຕຳກິນມື້ແລງ ເພິ່ນວ່າເດ້. ລືມ ຜັກຖົ່ວກໍມີ ແລ້ວກໍໝາກຫຸ່ງກໍມີເດີ ອ້າຍແດງເດີ. ບໍ່ຕ້ອງເກງໃຈ ໝາກຫຸ່ງທາງຫຼັງຫັ້ນ. ກໍພໍໄດ້ຕຳກິນ ຕຳສົ້ມເດ້. ຂອງນ້ອງບໍ່? ຂອງ ກໍສ່ຳວ່າຂອງນ້ອງຫັ້ນແຫຼະ. ໃຜກໍໄດ້ນະ ແຖວບ້ານເຮົາບໍ່ເປັນຫຍັງ ຄັນເຂດນີ້ພີ່ນ້ອງກັນເບິດ. ບໍ່ຮູ້ຂອງຜູ້ອື່ນ ແຕ່ວ່າສຳລັບ ແມ່ນ ຢູ່ບ່ອນນີ້ນີ້ມັນເອົາໄດ້ເລີຍ. ແມ່ນ. ກໍຂອງແມ່ຫັ້ນແຫຼະ ແມ່ປູກ ແມ່ເອື້ອຍ ພີ່ເອື້ອຍປູກ ບໍ່ເປັນຫຍັງ ເກັບກິນໄດ້. ຕັດກົກກ້ວຍກໍໄດ້. ນີ້ ທຳງານໜັກ ສ່ຳບໍ່ແມ່ນອ້າຍແດງເລີຍ. ອ້າຍແດງຄົນເດີມໄປໃສ? ຍັງຄືເດີມ ເກົ່າ. ກະຈັ່ງໃດ ເພິ່ນເປັນເຈົ້າຂອງຮ້ານ ທີ່ນີ້ ບັດເຮົາແຫຼະຄົນນອກ ເຮົາໄດ້ເຮືອນຫຼັງໜຶ່ງ ເຮົາ ຢູ່ເຮືອນຫຼັງໃຫຍ່ບໍ່ລະ. ໄອເດຍໃຜນີ້ ບ່າວຕູນ? ບ່ອນອື່ນຄືບໍ່ເຫັນນີ້? ໄອເດຍອ້າຍຕຸ້ຍ. ໄອເດຍບ່າວຕູນແຫຼະ. ເວົ້າແລ້ວ ໄອເດຍໃຜ? ໄອເດຍຊ່າງຫັ້ນແຫຼະ ບ່າວຕູນເອີຍ. ບໍ່ ຄິດວ່າໄອເດຍບ່າວຕູນ. ແຕ່ວ່າກໍບໍ່ວ່າແຕ່ໃຜດອກ ທາງເລືອກທີ່ດີທີ່ສຸດກໍແບບນີ້ເບິດຫັ້ນແຫຼະ. ຄັນສົມມຸດໃນກໍລະນີວ່າເຮົາເຈີກ້ອນຫີນໃຫຍ່ແລ້ວເຮົາບໍ່ສາມາດເອົາອອກມັນໄດ້ຫັ້ນນະ. ມັນກໍນີ້ແຫຼະທາງດີ ທາງເລືອກທີ່ດີທີ່ສຸດ. ແມ່ນແລ້ວ ແມ່ນໂທຫາລົດຈົກມາຈົກອອກ. ທີ່ຈິງນີ້ນ້ອງບອກໄດ້ລົດຈົກ ແຕ່ກໍຈະບໍ່ມາ ຈະບໍ່ມາວ່າບໍ່ທັນ. ໂອ້ ມາຕໍ່ໃສ່ເລີຍ ປາດເທີ ເທັກນິກ ເທັກນິກສະເພາະຕົວ. ຈົບແຕ່ເມືອງອຸບົນເດ້ນີ້. ໂອ້ ຈົບແຕ່ເມືອງອຸບົນ. ແມ່ນບໍ່? ອ້າຍຕຸ້ຍນີ້ ໂດຍ ແລ້ວກໍໄປສອນຢູ່ໂຮງຮຽນຢູ່ເຊກອງ. ບໍ່ ຈົບແຕ່ເມືອງອຸບົນ ພໍດີລາວໄປເຮັດ ລາວໄປເປັນນາຍຊ່າງຢູ່ ເຊກອງ ສະລະບູລີ ສະລະບູລີ. ພໍດີມາແຕ່ຫັ້ນຈຶ່ງມາປະຈຳຢູ່ການເຊກອງ ໄປຮຽນໂຮງຮຽນເທັກນິກປະສົມແຂວງເຊກອງ. ໂດຍ. ຫັນຢູ່ ຢູ່ເຊກອງ. ເຫັນບໍ່? ອ້າຍຕຸ້ຍ ຄັນໄປຫ້ອງການສຶກສາເຫັນໂລດຊື່. ໂດຍ. ອີ່ຫຼີ ພໍດີລາວມາແຕ່ຝັ່ງໄທຫັ້ນ ເພາະວ່າບັດໝົດອາຍຸ. ຂີ່ຈໍລະແຂ້ມາເລີຍ ຂ້າມຂອງ. ໂອ້ຍ ບໍ່ແມ່ນແຫຼະ ບໍ່ແມ່ນແຫຼະ ອຸດສ່າຕັ້ງໃຈຟັງ. ຕາມເພິ່ນເລົ່າເດ້ນະ ຕາມເພິ່ນເລົ່າ. ແມ່ນບໍ່ ແບບ ອ້າຍເຄີຍລອຍນ້ຳຂອງບໍ່? ຮະ? ນ້ຳຂອງບຽວຫວາ? ບໍ່ ນ້ຳຂອງນັ້ນແຫຼະ. ລະບົບບໍ່ລອຍນີ້ ລະບົບກິນເລີຍນ້ຳຂອງຫັ້ນ ເບຍແມ່ຂອງ ເບຍນ້ຳຂອງ. ບໍ່ລອຍນ້ອງເອີຍ. ໂອ້ ສະແດງວ່າອ້າຍຈົບຢູ່ໄທບໍ່? ແມ່ນ. ຮະ? ຈົບຢູ່ໄທບໍ່? ບໍ່ຮູ້ຈັກນະ ຂ້ອຍບໍ່ເຄີຍເຫັນປະເທດໄທຈັກເທື່ອ ເຫັນແຕ່ໃນໂທລະທັດ. ເຈົ້າຫາອີກ. ມື້ໜ້າແລ້ວເຮືອນນີ້ ບ່າວຕູນເນາະ ຊິພາໄປຫຼິ້ນໄປທ່ຽວ. ໄດ້ ໄດ້ ໄດ້. ແມ່ນ ຊິພາອ້າຍຕຸ້ຍໄປ. ແມ່ນບໍ່? ແມ່ນ ໄປນຳກັນ. ໄປ ໄປນຳກັນໄດ້ບໍ່? ໄປນຳກັນ ໄປນຳກັນ. ໂດຍ. ຄວາມຝັນສູງສຸດຂອງອ້າຍຕຸ້ຍຄືພັດທະຍາ. ຮູ້ຕິ ພັດທະຍາ ໂອ້ ມີຫຍັງໂດດເດັ່ນຢູ່ຫັ້ນ? ໂອ້ ແຫຼ່ງທ່ອງທ່ຽວ. ແຫຼ່ງທ່ອງທ່ຽວຫຍັງຢູ່ຫັ້ນ? ເຫັນແບບເຂົາຄົນດັງມັກໄປລົງຄອນເສີດອີ່ຫຍັງຢູ່ພັດທະຍາ. ພັດທະຍາເດ້. ພັດທະຍາ. ເຫັນຢູ່ບໍ່ ແບບໝູ່ຄົນດັງໄປຍ່າງເລາະ ໄປຍ່າງແລ້ວກໍ ແມ່ນ ໝູ່ດຶງເຂົ້າເລີຍ ເຫັນບໍ່? ເຫັນ. ນັ້ນແຫຼະ ຄວາມຝັນສູງສຸດ ອ້າຍຕຸ້ຍ ຢາກໄປບ່ອນນັ້ນ ພັດທະຍາ. ສະຫວັນເມືອງຄົນເນາະ. ສະຫວັນແຫ່ງເມືອງ ສະຫວັນແຫ່ງມະນຸດ ຢ້ານອ້າຍຕຸ້ຍວ່າ ເວົ້າຫົວເວົ້າມ່ວນເດີພີ່ນ້ອງເດີ ຢ່າຖືສາເດີ ຢ່າຄຽດ ເອີຍ ຢ່າຊີຣຽສກັນ. ທີ່ເວົ້າມາບໍ່ມີຄວາມຈິງຈັກຢ່າງເລີຍ. ເວົ້າມາບໍ່ມີຄວາມຈິງເດີ ທາງອ້າຍຕຸ້ຍເພິ່ນກະບໍ່ຮູ້ວ່າເພິ່ນຮຽນຢູ່ໃສ ສຳລັບການເຮັດເຮືອນນີ້ ແຕ່ວ່າກະຕາມທີ່ເພິ່ນວ່າກະບໍ່ໄດ້ຮຽນ ແຕ່ວ່າ ອ້າຍຕຸ້ຍເຄີຍສອນເດ້. ແຕ່ວ່າກະໄປນຳ ຮຽນ ຫົວໜ້າງານ ກໍເລີຍຮຽນຮູ້ໄປນຳ ເພິ່ນວ່າ. ເອົ້າ ອ້າຍຕຸ້ຍບໍ່ເຄີຍໄປສອນບໍ່? ບໍ່ ບໍ່ ບໍ່ເຄີຍສອນ. ເອົ້າ ຈົບປານນັ້ນມາ ແຕ່ວ່າບໍ່ໄດ້ເຮັດວຽກ. ຈົບຫຍັງອ້າຍຕຸ້ຍ? ໂອ້ ຕົວບໍ່ເຈັບເວົ້າຫັ້ນບໍ່? ໃສ ໃສເວົ້າ ເວົ້າໃຫ້ມັນເບິດພີ່ນ້ອງ. ຈົບການກະເສດ ແຕ່ວ່າມາເຮັດການສ້າງ. ກົດໄປຮອດສະຫະລັດນະຂະນະນີ້. ອະນາຄົດສະຫະລັດອີກ. ໄອ້ແດງພຸ້ນ ໄປທາງນັ້ນເດ້ ເບິ່ງຊິໄປນຳກ່ອນ. ອອກຈາກພັດທະຍາໄປສະຫະລັດ ໄປ. ໂອ້ ວຽກໄອ້ແດງ ບໍ່ປາກບໍ່ຕີງເນາະ. ຜູ້ດຽວຊິປາກກັບໃຜ? ເຫັນບໍ່? ເຮົາຊິປາກຊິນຳກໍບໍ່ໄດ້ ເພາະວ່າເພິ່ນເລາະເລີຍເດ້. ແລ້ວຜູ້ດຽວ ຄືກັບອ້າຍຕຸ້ຍນີ້ ເຮົານັ່ງກັບທີ່ ແມ່ນ ອັນນີ້ເພິ່ນເລາະ ແລ້ວນີ້ຍ່າງໄປພຸ້ນ ແລ້ວໄປພຸ້ນຍ່າງມາພີ້. ແມ່ນ ໃສ່ເລາະເຮົາ. ມີເລື່ອງຊິເລົ່າສູ່ຟັງ. ເລົ່າ ເຈັບ ອັນນີ້ເຈີກັບຕົວເອງ ແຕ່ບໍ່ເຖິງວ່າເຈີກັບຕົວເອງດອກ ໄອ້ແດງເຈີກັບຕົວເອງ. ມີຊາວບ້ານໄວລຸ້ນດອກ ກະຊິວ່າຄົນຜີບ້າກະມັນແຮງເກີນໄປໜ້ອຍແດງເນາະ. ຄົນບໍ່ເຕັມແດ່ຈັກໜ້ອຍ ຄົນບ້ານໄອ້ແດງ ຍ່າງມາແຕ່ພຸ້ນ ແລ້ວກະມານອນພຸ້ນ ມານອນຢູ່ນີ້ ມານອນຢູ່ປ່າຊ້າ ຢູ່ກົກໄຮ. ບັດເຂົາຖາມວ່າເຈົ້າກິນເຂົ້ານຳຜູ້ໃດ ກະມີຫັ້ນແຫຼະຄົນເອົາໃຫ້ກິນຢູ່ຫັ້ນ ຈັກໃຜເອົາໃຫ້. ໃຜຖາມ? ອ້າຍເອງແຫຼະຖາມ. ນີ້ ອ້າຍແດງ ໄປນອນຢູ່ໃສ ຢູ່ກົກໄຮ? ພຸ້ນ ກົກໄຮນີ້ ຮູ້ບໍ່ຢູ່ກົກໄຮນີ້ແມ່ນຫຍັງ? ບ່ອນທີ່ ພາສາຄົນກັບບ້ານນີ້ບໍ່? ຄົນບ້ານຫັງ. ໂອ້ ບ່ອນທີ່ເຂົາໄປຖິ້ມຄົນຕາຍ ຕາຍໂຫງ ບ່ອນກົກໄຮຫັ້ນ. ກົກໄຮຢູ່ໃສ? ສະແດງວ່ານ້ອງບ່າວເຈັບນີ້ບໍ່ໄດ້ໄປແຫຼະ. ບໍ່ໄດ້ທົ່ວນີ້ ເວົ້າເລື່ອງແຖວປ່າແຖວດົງ ບ່າວເຈັບບໍ່ຮູ້. ແຕ່ວ່າຄັນເວົ້າເລື່ອງເຮືອນຊານບ້ານຊ່ອງ ອັນນີ້ບໍ່ຖຽງ. ແຕ່ວ່າເວົ້າເລື່ອງປ່າເລື່ອງດົງ ມີອີ່ຫຼີອັນນີ້ ລາວໄປນອນຢູ່ຫັ້ນ ແລ້ວກະ ດຽວລາວວ່າມີຄົນເອົາເຂົ້າໃຫ້ກິນ. ກໍຊິມີໃຜເດ້ຢູ່ປ່າ ເມືອບໍ່ຢາກເມືອອີກ. ຈົນບໍ່ຢາກເມືອ ໝູ່ຈົນເອົາລົດຈັກມາຫຼາຍຄັນມາເອົາຢູ່ນີ້. ມາລາກເມືອ. ຊິແມ່ນບໍ່ໄດ້ອາບນ້ຳເປັນປີແລ້ວ ຂ້ອຍເບິ່ງຜູ້ນັ້ນເດ້. ອີ່ຫຼີ ໄວລຸ້ນ ກະຊິວ່າງ່າຍໆ ກະບໍ່ຕ່າງຈາກທີ່ ຖ້າຜູ້ໃດໄດ້ຈື່ແມ່ເຖົ້າຜູ້ຢູ່ບ້ານຫວ່າງຫັ້ນເດ້ ຜູ້ຖືກຂັງຫັ້ນ ອັນນັ້ນ ແບບນັ້ນບໍ່? ແມ່ນ ຜີເຮັດບໍ່ຈັກ ແບບໄປເລີຍ ໄປເລີຍ. ເຮົາກໍບໍ່ໄດ້ໄປຢ້ຽມຢາມເນາະ ແມ່ເຖົ້າຢູ່ບ້ານຫວ່າງເນາະ. ຍັງ ດົນລະ ນັບແຕ່ເອົາເງິນໃຫ້ກ້ອນໜຶ່ງ ແລ້ວກະຊື້ເຂົ້າກະສອບໜຶ່ງ. ແລ້ວບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍ ແຕ່ວ່າເຂົ້ານັ້ນກະແບ່ງເດ້ ແບ່ງ ອັນນັ້ນ ອ້າຍອານົງເຄິ່ງ ເຮົາເຄິ່ງ ມັນໄປບໍ່ໄດ້ ມັນຍາກລົດຈັກ ດົນລະ. ໄອ້ໃຜກໍອີ່ຕົນນະ. ອີ່ຕົນໃຜ? ອີ່ຕົນນີ້ແຫຼະ ແບບເຂົາຖືກຂັງຫັ້ນນະ ແມ່ນະຖືກຂັງ. ແລ້ວກະບໍ່ຕູນຮູ້ບໍ່ວ່ານ້ອງທະວີ ເຫັນບໍ່ຄລິບເຮົາ? ເບິ່ງຢູ່. ທຳອິດນີ້ເຮົາຄິດວ່ານີ້ພໍ່ລາວບໍ່ມີພໍ່ ເຮົາກໍຖ່າຍ ແມ່ນ້ອງຫັ້ນໄປໃສ? ແມ່ນ້ອງໄປຕັດລຳມັນ. ບັດຮູ້ຄວາມຈິງແລ້ວ ແມ່ນ້ອງບໍ່ມີ ພໍ່ກໍບໍ່ມີ. ບໍ່ມີບໍ່? ບໍ່ມີ. ຄືນ້ອງວ່າຈັ່ງຊັ້ນຊັ້ນ? ແລ້ວກໍແມ່ລ້ຽງ. ໂອ້ ແມ່ລ້ຽງ. ໂດຍ. ມີຄົນເອົາໄປລ້ຽງວ່າຊັ້ນ? ແມ່ລ້ຽງຫັ້ນແຫຼະ ພໍ່ເພິ່ນເອົາເມຍຢູ່ຫັ້ນ. ເມຍໃໝ່. ໂດຍ. ໄປໄດ້ພໍ່ເອົາເມຍໃໝ່ ໄປໄດ້ພໍ່ຕາຍ. ແມ່ນ. ແມ່ກໍຕາຍກ່ອນ ແຕ່ດົນແລ້ວແມ່ຕາຍ. ກໍເລີຍໄດ້ຢູ່ນຳແມ່ຫັ້ນ. ໂດຍ. ແມ່ໃໝ່ຫັ້ນ. ໂດຍ. ແລ້ວກໍບາງທີຕາມເບິ່ງກໍນ້ອງເພິ່ນກໍບໍ່ສະດວກຢາກຢູ່ປານໃດ. ນ້ອງເພິ່ນຍັງຮຽນຢູ່ ບໍ່ຈັກຊິຊ່ອຍຫຍັງ ບໍ່ຮູ້ຊິຊ່ອຍຫຍັງ. ຢູ່ບ້ານປາຫຼາຍບໍ່? ແມ່ນ. ເທົ່າໃດເຮືອນ? ໂອ້ ເຮືອນໃກ້ໆເຮົາກິນເຂົ້າຫັ້ນນະ ອ້າຍ. ໂອ້ ຜູ້ພໍ່ເສຍນະ ໃໝ່ໆນະ. ໂອ້ ຜູ້ຂີ່ລົດແລ້ວກໍລົດລົ້ມ. ບໍ່ແມ່ນ. ຕົວເຫັນນຳຄລິບນຳຂ່າວຫັ້ນບໍ່? ບໍ່ແມ່ນຜູ້ນັ້ນ. ບໍ່ແມ່ນບໍ່? ບໍ່. ອະໄລບໍ່ແມ່ນ? ພະຍາດປອດ ພໍ່ລາວເສຍຊີວິດ. ຕາມໄດ້ຍິນນ້ອງເພິ່ນເວົ້າ ກໍຊິພາອ້າຍຕຽງ ແລະ ທີມງານໄປເບິ່ງ. ເອີ ກໍໄປອັບເດດເບິ່ງ ບາງເທື່ອວ່າມີຜູ້ໃຫຍ່ ບາງເທື່ອວ່າເພິ່ນບໍ່ເຫັນຄລິບບ່າວເຈັບ ເພິ່ນກໍເຫັນຄລິບບ່າວນົງ. ແມ່ນ. ອັນນັ້ນເພິ່ນວ່າເພິ່ນຢາກຊ່ອຍ ກໍພໍໄດ້ແກ້ໄຂສະເພາະໜ້າ. ຄັນທັນຈັກໜ້ອຍກໍບາງທີຊິໄປຊື້ໃນຜັກໃຫ້ນ້ອງ ແລ້ວກໍໄປເບິ່ງຖ້ວຍບ່ວງແດ່. ເພາະວ່າເຂົ້ານ້ອງກໍຍັງມີຢູ່ ເຫັນເຂົ້າຍັງມີຢູ່ ເຂົ້າເປືອກ. ເຂົ້າເປືອກບໍ່? ໂດຍ. ຄັນບໍ່ມີເຂົ້າກໍຊິຊື້ເຂົ້າໃຫ້ ແຕ່ວ່າເຫັນມີເຂົ້າຢູ່. ຄັກບໍ່? ຮະ? ຄັກບໍ່? ບໍ່ຮູ້ເລີຍວ່າຄັກຫຼືບໍ່ຄັກ ເພາະວ່າຍັງບໍ່ທັນໄດ້ແລ້ວ. ວ່າຊິຖາມບ່າວເຈັບ ປະຕູທາງເຂົ້າແມ່ນຢູ່ນີ້ ບ່າວເຈັບມັກແບບໃດປະຕູ? ລະຫວ່າງປະຕູນ້ອຍສ່ຳນີ້ກັບປະຕູໃຫຍ່ແຕ່ພຸ້ນມາພີ້ເລີຍ. ເຮົາບໍ່? ເຮົາໄດ້ມັກປະຕູໃຫຍ່ ແບບເລື່ອນ. ປະຕູໃຫຍ່ ແບບເລື່ອນບໍ່? ແມ່ນ. ມັກແບບເລື່ອນ. ໂດຍ. ມັກຄືກັນແບບເລື່ອນ. ປະຕູໃຫຍ່. ທີ່ຈິງນີ້ມັກແວ່ນເດ້ ມັກປະຕູແວ່ນ ແຕ່ວ່າຢູ່ບ້ານເຮົາບໍ່ປອດໄພດອກ ອີ່ຫຼີ. ຖືກຍິງ ກະທຸນ ກະທຸນເດັກນ້ອຍຈັບຫຼາຍ ແລ້ວກໍຂີ້ຫີນຫຼາຍ. ແມ່ນ. ແຕ່ວ່າເລື່ອງມັກນີ້ມັກເດ້ ເບິ່ງແລ້ວມັນງາມຫັ້ນນະ. ຄືປະຕູເຮັດຄືເອື້ອຍຄົນໜຶ່ງ ໂຕເຮົາໄປຖາມຊື້ໄກ່ນະ ລາວວ່າບໍ່ມີໄກ່ ໄກ່ຫຼາຍໂຕຫັ້ນນະ ຈື່ບໍ່? ບໍ່ເຊ ຈື່ຢູ່. ໂຕເຮົາຊິໃຫ້ເບິ່ງເດ້ ປະຕູຄັກ. ເອີ ຊື້ປະຕູອັນນັ້ນກໍໄດ້. ຜູ້ໃດນີ້? ສະບາຍດີເດີ. ນ້າບ່າວ. ນ້າບ່າວ. ດຽວນີ້ຖືກເອີ້ນພໍ່ເຖົ້າ. ຮະ? ພໍ່ເຖົ້າ. ພໍ່ເຖົ້າ. ເພາະວ່ານ້ອງຊາຍເອົາລູກສາວເພິ່ນເດ້. ອໍ ນ້ອງຊາຍບໍ່ຕູນເອົາ ອັນນັ້ນກໍພໍ່ເຖົ້າຄືກັນ ພຸ້ນມາທາງຫຼັງ. ພໍ່ເຖົ້າ ສະບາຍດີເດີ. ອັນນັ້ນອ້າຍ. ອ້າຍ ເອົາລູກສາວ. ອ້າຍເອົາລູກສາວເພິ່ນ. ແມ່ນ. ຜູ້ນີ້ນີ້ນ້ອງເອົາລູກສາວເພິ່ນ. ແມ່ນ. ໂອ້ ກັບພີ່ນ້ອງກັນເບິດ. ເພີນເລີຍ ລືມເບິ່ງເວລາ 30 ແລ້ວພີ່ນ້ອງ. ມາ ໄມ້ ຊິຍືດຊິຍາວ ໄປພັກຜ່ອນເດ້ ໄປ ກຽມອອກເດີນທາງບັດນີ້ ໄປຕະຫຼາດ ໄປຕະຫຼາດ ໄປພໍ່ພີ່ນ້ອງ ໄປເດີບັດນີ້ເດີ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຂໍອະນຸຍາດເດີນທາງກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ສູ່ຜູ້ສູ່ຄົນພີ່ນ້ອງເນາະ. ສາທຸ ພໍ້ກັນຄລິບໜ້າພີ່ນ້ອງເນາະ ໄປ ບາຍບາຍ.